ສາຄວາມເປັນໄປໄດ້ເນາະ ໃນການລ້ຽງ ປູກຝັງ ລ້ຽງໝູເນາະ ເພາະວ່າມີງົບປະມານພຽງພໍ ມີທ່າແຮງ ມີພະນັກງານທີ່ວ່າເບິ່ງແຍງດູແລນະ ທີ່ວ່າທາງຫ້ອງເຮົານີ້ມີທ່າແຮງໜຶ່ງທີ່ວ່າຊາວໜຸ່ມຂອງເຮົານັ້ນມີຫົກເຈັດສະຫາຍເນາະ ກ່ຽວກັບວຽກງານປູກຝັງລ້ຽງສັດ ການສືບຕໍ່ເນາະ. ກອງປະຊຸມສະຫຼຸບການເຄື່ອນໄຫວ ການຈັດຕັ້ງປະຕິບັດວຽກງານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງຄະນະຊາວໜຸ່ມຮາກຖານກອງບັນຊາການ ປກສ ແຂວງໄຊສົມບູນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 10 ກໍລະກົດ 2025 ໂດຍການເປັນປະທານຂອງສະຫາຍພັນຕີ ອຸດອນ ພິມມະຈັນ ຮອງເລຂາຄະນະຊາວໜຸ່ມຮາກຖານກອງບັນຊາການ ປກສ ແຂວງ, ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ຟອງສະໄໝ ສໍ້ແສງທອງ ຄະນະພັກກອງ, ຮອງກອງບັນຊາການ ປກສ ແຂວງ, ສະຫາຍພັນໂທ ນາງວັນ ຫຼໍ່ຈົງເຕັງ ປະທານສະຫະພັນແມ່ຍິງຮາກຖານກອງບັນຊາການ ປກສ ແຂວງ, ມີຄະນະຊາວໜຸ່ມຮາກຖານ, ຄະນະຊາວໜຸ່ມບັນດາຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດສະມາຊິກຊາວໜຸ່ມກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍຮ້ອຍເອກ ຄອນສະຫວັນ ດວງຕາວິໄລ ຄະນະຊາວໜຸ່ມຮາກຖານກອງບັນຊາການ ປກສ ແຂວງ ໄດ້ຂຶ້ນຜ່ານແຈ້ງການຂອງກອງບັນຊາການ ປກສ ແຂວງ ກ່ຽວກັບການເພີ່ມທະວີການປະຈຳການເຝົ້າລະວັງຮັບມື ແລະ ແກ້ໄຂໄພພິບັດຈາກທຳມະຊາດໃນຊ່ວງລະດູຝົນ ແລະ ມະຕິຕົກລົງເລກທີ 0613/ຄປພຊບ ລົງວັນທີ 11 ມິຖຸນາ 2025 ວ່າດ້ວຍການຮັບຮອງຄະນະບໍລິຫານງານຊາວໜຸ່ມແຂວງໄຊສົມບູນຄັ້ງທີ 3. ໂອກາດດຽວກັນ, ສະຫາຍພັນຕີ ອຸດອນ ພິມມະຈັນ ຮອງເລຂາຄະນະຊາວໜຸ່ມຮາກຖານ ຂຶ້ນຜ່ານບົດສະຫຼຸບການເຄື່ອນໄຫວການຈັດຕັ້ງປະຕິບັດວຽກງານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ເຊິ່ງຕະຫຼອດໄລຍະ 6 ເດືອນຜ່ານມາ, ຄະນະຊາວໜຸ່ມຮາກຖານກອງບັນຊາການ ປກສ ແຂວງ ໄດ້ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດເປັນປົກກະຕິຕໍ່ເນື່ອງ, ເຂົ້າຮ່ວມຮັບຟັງການເຜີຍແຜ່ປາຖະກະຖາເຊື່ອມຊຶມມະຕິຄຳສັ່ງ, ລະບຽບກົດໝາຍຂອງລັດ ຈຳນວນເກົ້າຄັ້ງ, ມີຜູ້ເຂົ້າຮ່ວມ 405 ສະຫາຍ, ຍິງ 142 ສະຫາຍ, ຮັກສາທາດແທ້ມູນເຊື້ອອັນດີງາມຂອງພັກຂອງຊາດ, ສ້າງກຳລັງແຮງແນວຄິດປະຕິວັດບຸກ, ມານະຈິດອົດທົນ, ຜ່ານຜ່າຕໍ່ອຸປະສັກ ໃນຖັນແຖວກຳລັງຊາວໜຸ່ມຢ່າງແຂງແຮງ, ນຳພາເຂົ້າຮ່ວມຂະບວນການອອກແຮງງານປະດັບປະດາກົມກອງ, ຄ້າຍຄູ ແລະ ເຂົ້າຮ່ວມກັບຊາວໜຸ່ມແຂວງ, ພະແນກການ ເພື່ອຄຳນັບຮັບຕ້ອນກອງປະຊຸມວັນສຳຄັນຕ່າງໆຂອງພັກຂອງຊາດ 33 ຄັ້ງ, ມີ 2,417 ສະຫາຍ, ຍິງ 914 ສະຫາຍ, ລະດົມທຶນນຳບໍລິສັດ ເພື່ອຈັດຊື້ອຸປະກອນອອກແຮງງານ ລວມມູນຄ່າ 10 ລ້ານກີບ, ສົມທົບກັບພະແນກການອ້ອມຂ້າງແຂວງ ລົງເຄື່ອນໄຫວມອບເຄື່ອງບໍລິໂພກໃຫ້ອ້າຍນ້ອງທະຫານທີ່ປະຈຳຢູ່ແນວໜ້າ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ, ມີຜູ້ເຂົ້າຮ່ວມ 10 ສະຫາຍ, ຍິງຫົກສະຫາຍ, ນຳພາອົງການຈັດຕັ້ງຊາວໜຸ່ມແມ່ຍິງ ເຄື່ອນໄຫວວຽກງານຂະບວນການ ປະຕິບັດຂໍ້ແຂ່ງຂັນ 3 ດີ 4 ບຸກ ຕິດພັນກັບຂະບວນການແຂ່ງຂັນຮັກຊາດຮັກພັດທະນາ ແລະ ຂະບວນການແຂ່ງຂັນເຮັດສຳເລັດໜ້າທີ່, ສາມາດຮັກສານາມະຍົດຊາວໜຸ່ມ 4 ບຸກ ນັບແຕ່ປີ 2020 ຫາປີ 2024 ແລະ ໄດ້ຮັບທຸງໄຊນຳໜ້າໃນການກໍ່ສ້າງຊາວໜຸ່ມ 4 ບຸກ ຈຳນວນໜຶ່ງຜືນ, ສ້າງຂະບວນການແຂ່ງຂັນກິລາບານເຕະມິດຕະພາບ ກັບຄະນະພັກກອງບັນຊາການ ເນື່ອງໃນໂອກາດຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ ຂອງກຳລັງປ້ອງກັນຄວາມສະຫງົບ, ເຂົ້າຮ່ວມຂະບວນການແຂ່ງຂັນກິລາທີ່ທາງພະແນກການ, ອົງການຂອງແຂວງຈັດຂຶ້ນ. ໃນນີ້ໄດ້ຮັບລາງວັນຊະນະເລີດປະເພດກິລາເປຕັງ ຊິງຂັນພະແນກສຶກສາທິການ ແລະ ກິລາແຂວງ, ລາງວັນຊະນະເລີດ ແລະ ຮອງຊະນະເລີດອັນດັບສາມ ປະເພດກິລາເປຕັງ ຊິງຂັນຄະນະບໍລິຫານງານຊາວໜຸ່ມແຂວງ, ໄດ້ຮັບລາງວັນຊະນະເລີດປະເພດກິລາບານສົ່ງຍິງ ແລະ ຮອງຊະນະເລີດປະເພດກິລາບານສົ່ງຊາຍ ຊິງຂັນສະຫະພັນແມ່ຍິງແຂວງໄຊສົມບູນ. ໄລຍະຜ່ານມາ ໄດ້ຮັບການຍ້ອງຍໍປະຈຳປີຈຳນວນ 257 ສະຫາຍ, ຍິງ 52 ສະຫາຍ, ເລື່ອນຊັ້ນແປດສະຫາຍ, ຍິງໜຶ່ງສະຫາຍ, ສະເໜີມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນໜຶ່ງຄັ້ງ ມີ 10 ສະຫາຍ, ຍິງສາມສະຫາຍ, ຮຽນລະບຽບພັກໜຶ່ງຄັ້ງ ມີ 17 ສະຫາຍ, ຍິງຫ້າສະຫາຍ, ຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງສາມຄັ້ງ ມີເກົ້າສະຫາຍ ແລະ ເລື່ອນສຳຮອງຄືນສົມບູນສອງຄັ້ງ ມີ 10 ສະຫາຍ, ຍິງສອງສະຫາຍ, ເອົາໃຈໃສ່ປັບປຸງການເຄື່ອນໄຫວວຽກງານກອງທຶນພັດທະນາຊາວໜຸ່ມ ປກສ ແຂວງ ຕາມທິດຊີ້ນຳຂອງຂັ້ນເທິງ, ພ້ອມທັງຫັນເຂົ້າສູ່ລະບົບ. ໃນປັດຈຸບັນ, ຜ່ານການເຄື່ອນໄຫວຕົວຈິງ, ສາມາດມີເງິນໃນຄັງກອງທຶນທັງໝົດ 78,207,000 ກີບ, ຈາກນັ້ນ, ຕາງໜ້າຈາກບັນດາໜ່ວຍຊາວໜຸ່ມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ເພື່ອຊອກຫາດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນສຸມໃສ່ແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ. ຕອນທ້າຍຂອງກອງປະຊຸມ, ສະຫາຍພັນໂທ ຟອງສະໄໝ ສໍ້ແສງທອງ ຄະນະພັກກອງ, ຮອງກອງບັນຊາການ ປກສ ແຂວງໄຊສົມບູນ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄວາມເອົາໃຈໃສ່ໃນການຈັດຕັ້ງປະຕິບັດ ເຄື່ອນໄຫວວຽກງານໃນໄລຍະຜ່ານມາ ຈົນສາມາດຍາດມາໄດ້ຜົນງານໃນຫຼາຍດ້ານ, ພ້ອມທັງເນັ້ນໜັກໃຫ້ຄະນະຊາວໜຸ່ມຮາກຖານ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກຊາວໜຸ່ມຢ່າງເປັນປົກກະຕິຕໍ່ເນື່ອງ, ສຸມໃສ່ເຊື່ອມຊຶມ ແລະ ກຳແໜ້ນລະບຽບຂອງພັກ, ກົດໝາຍຂອງລັດ, ຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂອງກຳລັງປ້ອງກັນຄວາມສະຫງົບວາງອອກຢ່າງເຂັ້ມງວດ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ສຸມໃສ່ປະຕິບັດໜ້າທີ່ວິຊາສະເພາະຕາມການຈັດຕັ້ງມອບໝາຍໃຫ້ມີຜົນສຳເລັດ. ເອົາໃສ່ປະກອບສ່ວນນັ້ນແຫຼະເນາະ ແຕ່ທີ່ພັນກັບວຽກງານສະເພາະນີ້ເນາະ ກໍໄລ່ອ່ານພວກມັນ ກະເບິ່ງກັບວຽກງານຂະບວນການເນາະ ໄປເຮັດສະຫາຍໄດ້ປະຕິບັດນັ້ນແຫຼະ ເຮັດໜ້າທີ່ຢ່າງມີຄວາມຮັບຜິດຊອບສູງ.